ມື້ນີ້ຊິມາເຮັດແກງໜໍ່ເຫຼົ່າ ແມ່ຝາກມານຳ ແມ່ໂປເຊມາແຕ່ສະຫວັນມື້ວານນີ້ ຊິມາເຮັດແກງໜໍ່ເຫຼົ່າໃສ່ໂຕໜູ ຕົ້ມນ້ຳຮ້ອນມັນຟົດ ແລ້ວກໍຈະເອົາໜູລົງໄປກ່ອນ ຈາກນັ້ນເຮົາຊິມາປອກໜໍ່ເຫຼົ່າ ເອົາແກງປະມານຖ້ວຍໜຶ່ງ ແລ້ວກໍເຮົາກໍຊິມາຕຳເຂົ້າເບືອ ຈາກນັ້ນເຮົາກໍຊິເອົາເຂົ້າເບືອມາໃສ່ເລີຍ ເຫັດກະດ້າງເຮົາກໍຊິຕ່ອນບັກໃຫຍ່ໆໜຶ່ງ ຊອຍອັນນ່ານ້ອຍໆບໍ່ໄດ້ນະ ມັນແຂງ ກໍເລີຍຊອຍເຮັດຕ່ອນບັກໃຫຍ່ຊະ. ຈາກໃສ່ເຂົ້າເບືອແລ້ວຮຽບຮ້ອຍ ກໍປະມັນຟົດກ່ອນເນາະ. ມັນຟົດແລ້ວລະ ແລ້ວເຮົາກໍຊິມາຄົນໃຫ້ມັນທົ່ວເຖິງກັນໜ້ອຍໜຶ່ງ. ຈາກນັ້ນເຮົາກໍຊິມາເອົາຜັກຂະແຍງໃສ່ ແລ້ວກໍຊິໃສ່ອັນໃບຜັກຕຳນິນເກັບຕາມແຄມຮົ້ວແຄມສວນນີ້ລະ ຄົນໆໃຫ້ມັນເຂົ້າກັນ ແລ້ວກໍພ້ອມເສີບ. ມາ ມາຈັບຕ່ອນໜູກ່ອນ ແຊບໆເດ້ນະ.